ສົ່ງຢູ່ບໍ່? ບໍ່ລຳບາກ ບໍ່ ປາກະເທີນມາເລີຍ ໄປກະເທີນມາເລີຍ. ອີນ້ອຍໆນີ້ໄດ້ສະບາຍ. ປ້າມັນແລ່ນນຳນີ້ແລ້ວ ໝາກໍເປັນຫຍັງດອກ. ຊິກັດມັນຕິ. ຮະ? ເບິ່ງ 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 ແລ່ນເບິ່ງ ໄປ ໄປ ໝານ້ອຍກໍຫ່ວງພີ່ນ້ອງ. ຄ່ອຍໄປເດີ. ຕົກຢຸດຕົກເຊົາຫັ້ນແຫຼະ ຕົກໄປເຊົາ. ຕົກມື້ຄືນນີ້ໜ້ອຍໜຶ່ງ ແລ້ວກໍມາຕົກມື້ເຊົ້ານີ້ ຕົກໜັກເລີຍມື້ເຊົ້ານີ້. ແມ່ນໆ ມື້ວານນີ້ກໍຍັງບໍ່ໄດ້ແຮງປານໃດ ຕົກແຮງແຕ່ວ່າບໍ່ດົນເນາະ ແຮງຢູ່ວານນີ້ກໍ ມັນຕົກເປັນຈຸດນະພີ່ນ້ອງເອີຍ ແຖວບ້ານ. ພີ່ນ້ອງເນາະ ມື້ນີ້ກໍຄືຊິເຮັດຫຍັງບໍ່ໄດ້ເລີຍແຫຼະພີ່ນ້ອງເອີຍ. ໂດຍ. ສ່ວນດິນສ່ວນຫຍັງຊ່ອຍກໍຄືຊິບໍ່ມີໃຜສ່ວນດອກເນາະ. ບໍ່ສ່ວນແລ້ວ ແຕ່ຂາກໍຍັງບໍ່ສ່ວນ. ຈົກຈິກສ່ວນມັນເປັນຈັ່ງໃດ. ແມ່ນ ມີແຕ່ວ່າຟັງເບິ່ງ ມັນແດດພຸ້ນເນາະ ຄັນວ່າມັນແດດມັນແຫ້ງ ມັນສ່ວນໄດ້ກໍຈັ່ງຊິມາຊ່ອຍອີກພີ່ນ້ອງເອີຍ ກໍຊິເລັ່ງມືຊ່ອຍທາງອ້າຍເພິ່ນໃຫ້ມັນແລ້ວໄວທີ່ສຸດຫັ້ນແຫຼະພີ່ນ້ອງເນາະ. ຍ່າງໄປນີ້ ເພິ່ນພີ່ນ້ອງເນາະ ລູກສາວ ໄດ້ເຮົາໄປສົ່ງຢູ່ບໍ່? ບໍ່ລຳບາກ. ບໍ່ ປາກະເທີນມາເລີຍ ໄປກະເທີນມາເລີຍ. ອີນ້ອຍໆນີ້ໄດ້ສະບາຍ. ປ້າມັນແລ່ນນຳນີ້ແລ້ວ ໝາກໍເປັນຫຍັງດອກ. ຊິກັດມັນຕິ. ຍັງຊິແຕ່ຂີ້ຕົມມາກັດມັນບໍ່ປຸ້ຍ. ໂອ້ຍ ມັນຫ່ວງລົດມັນ ເຮັດຈັ່ງໃດບັດຊິຍ່າງນຳໝານ້ອຍ. ເອີຍ ມັນແລ່ນເມືອຕາມຫຼັງກໍໄດ້. ກໍດຽວຜູ້ໃດລູກສາວເຈົ້າ? ອີໂຕຢູ່ປາກຊ່ອງຫັ້ນ ມັນຊິແລ່ນນຳລົດມັນໄປ. ໄປໃຫ້ເພິ່ນໄປກ່ອນ. ຢ່າຂີ່ໄວເດີນະເດີ. ມີແຮງຈ່ອຍກັບຕົວນີ້ ເປັນໄຂ້. ເບົາຫວານ. ຢັນບໍ່ໄດ້ຊ້ຳຈັກລົດ. ແລ້ວກໍລົດລົ້ມຊະລະລາ. ບັງເອີນມາເຈີ ຢັນບໍ່ໄດ້ບໍ່? ຮະ? ເບິ່ງ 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 ຢັນເບິ່ງ ໄປ ໄປ ໝານ້ອຍກໍຫ່ວງພີ່ນ້ອງ. ຄ່ອຍໄປເດີ ຄ່ອຍພາອີນ້ອຍເດີ ຄ່ອຍໄປເດີ. ໄປ ໄປ ດຽວໄປເຈີກັນຢູ່ເຮືອນໄອ້ອາດເດີພີ່ນ້ອງເນາະ. ໂອເຄພີ່ນ້ອງເນາະ ຕອນນີ້ກໍມາຮອດທາງເຮືອນຂອງອ້າຍອາດເພິ່ນແລ້ວພີ່ນ້ອງເອີຍ. ເມື່ອກີ້ນີ້ກໍບັງເອີນ ພໍດີນ້ອງບາໄຊກຳລັງວ່າຊິເຂົ້າມາພີ່ນ້ອງເນາະ ແລະເຫັນທາງແມ່ບົວຄຳເພິ່ນອອກໄປສົ່ງລູກສາວເພິ່ນນະພີ່ນ້ອງເນາະ. ພໍດີວ່າເພິ່ນໃຫ້ລູກສາວມາຂີ່ລົດ ເພິ່ນຫາຍ່າງພີ່ນ້ອງເອີຍ ເພາະວ່າຫົນທາງມັນເປື້ອນແຮງ ຢ້ານລົ້ມພີ່ນ້ອງເນາະ. ນີ້ແຫຼະເພິ່ນວ່າເນາະ ຝົນຕົກລິນລົງເລື້ອຍ ຫຼາຍວັນບໍ່ເວັ້ນວ່າ ເພິ່ນວ່າ ຫົນທາງທ່ຽວປຽກເປື້ອນ ຕາຍແທ້ແຕ່ຂີ້ຕົມ. ເອົາ ພີ່ນ້ອງເນາະ ກໍຄືວ່ານ້ອງບັດໄຊກໍມາຮອດເຮືອນອ້າຍອາດແລ້ວພີ່ນ້ອງເອີຍ. ດຽວອັນ FC ຢ້ານ FC ບາງຄົນເພິ່ນເປັນຫ່ວງ ເພິ່ນຢາກເບິ່ງວ່າເປັນແນວໃດ ທາງອ້າຍອາດເພິ່ນຢູ່ແນວໃດ ຝົນຕົກຫັ້ນນະພີ່ນ້ອງເນາະ ຢູ່ໄດ້ຢູ່ບໍ່ ຄືວ່າແນວໃດພີ່ນ້ອງເນາະ. ເພາະມື້ຄືນນີ້ກໍຝົນຕົກແຮງເຕີບໄດ໋ພີ່ນ້ອງເນາະ ຕົກບັກແຮງໆ ພີ່ນ້ອງເອີຍ. ມາຕອນນີ້ກໍຍັງບໍ່ເຊົາ ຕົກລິນເລີຍ ເບິ່ງຊົງນີ້ຄືຊິເບິດມື້ພີ່ນ້ອງເນາະ. ອັນນີ້ກໍທ່ຽງແລ້ວພີ່ນ້ອງເອີຍ. ເອົາ ກ່ອນອື່ນເບິດກາບທັກທາຍສະບາຍດີ ສະບາຍດີ ສະຫວັດດີເດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ ເບິດສູ່ໝ່ອງສູ່ບ່ອນ ວ່າຊິຢູ່ຝັ່ງລາວຝັ່ງໄທ ແລະກໍຢູ່ທາງຕ່າງປະເທດພີ່ນ້ອງເອີຍ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງ YouTube ນ້ອງພັດໄຊ Channel ອີກແລ້ວພີ່ນ້ອງເນາະ. ພົບພໍ້ກັນຄືເກົ່າມື້ນີ້ເນາະ ວ່າຊິເຂົ້າມາຕອນແລງກໍບໍ່ໄດ້ເຂົ້າມາມື້ວານນີ້ພີ່ນ້ອງເນາະ. ມາແຕ່ຫາທາງສາວແຕ໋ວ ສາວຕ້າ ແລ້ວກະ ພໍດີວ່າກຳລັງຊິອອກມາພີ່ນ້ອງເນາະ ຝົນຕົກລັດທາງກ່ອນພີ່ນ້ອງເອີຍ ຈົນຄ່ຳເລີຍບໍ່ໄດ້ອອກມາເລີຍມື້ວານນີ້ເນາະ. ກໍເຫັນຫຼາຍຄົນເຂົ້າມາຫາຢູ່ມື້ວານນີ້ພີ່ນ້ອງເນາະ. ເຫັນສາວນ້ອງບັດໄຊກໍ ກັ້ງກັນຈ້ອງພີ່ນ້ອງ ກັ້ງກັນຈ້ອງ ຖ່າຍຄລິບກ່ອນເນາະ ເພາະວ່າຝົນຕົກ. ເບິ່ງມື້ນີ້ເພິ່ນຄືຊິເຮັດຫຍັງບໍ່ໄດ້ແລ້ວເນາະ ບ້ານອ້າຍອາດພີ່ນ້ອງ. ຄືຈະທຳອະໄລໄມ່ໄດ້ແລ້ວເນາະ ຝົນຕົກ ເພາະວ່າມັນກະຮອດລະດູແລ້ວບັດນີ້ພີ່ນ້ອງເນາະ. ຍາມໄຮ່ຍາມນາ ແຕ່ ນ້ຳກຳລັງອັ່ງໄຮ່ນາພີ່ນ້ອງເອີຍ ກຳລັງມີນ້ຳມີນັ້ນເນາະ. ໂທ້ ຢຽບບໍ່ໄດ້ເລີຍ ບໍ່ຈັກ ອັນນີ້ນີ້ຕິດຕີນຈັກ ເບິ່ງຊົງ ແມ່ນອີ່ຫຼີ ເບິ່ງພີ່ນ້ອງເອີຍ. ໂທ້ ດິນດາກເນາະ. ເອົາ ເບິ່ງ ຫາທາງເຂົ້າຫາອ້າຍອາດກ່ອນ. ອຶບ ອຶບ ອຶບ. ເອົ້າ ລືມເດ້ ລືມພີ່ນ້ອງເອີຍ ຊື້ນ້ຳກ້ອນມາ ລືມເລີຍ. ໜາວຮ້ອນກໍຕ້ອງໄດ້ກິນໄດ້ນ້ຳກ້ອນພີ່ນ້ອງເນາະ. ສຳລັບນ້ອງບັດໄຊ ຄັນໄດ້ມາບໍ່ໄດ້ກິນນ້ຳເຢັນນີ້ ບໍ່ແລ້ວພີ່ນ້ອງເນາະ. ທາງອ້າຍອາດເພິ່ນຄືກັນຢູ່ບໍ່ ຄືວ່າເພິ່ນບໍ່ກິນກໍໄວ້ເພິ່ນຊື້ມາໃຫ້ເພິ່ນແຊ່ນັ້ນແຊ່ນີ້ພີ່ນ້ອງເນາະ. ໂທ້ ເລື່ອງທາງເຮືອນທາງຊານນີ້ກໍໄດ້. ຫຼຸບເດ້ນີ້ ເຫັນບໍ່ພີ່ນ້ອງ? ຫາກຝົນຕົກເທື່ອດຽວໜຶ່ງຍັງຫຼຸບ. ໃຫ້ຢຽບໃຫ້ເລີຍບໍ່ ອ້າຍອາດ? ເອົາລົດມາຢຽບນີ້ຄັກປານຫຍັງ ຄາ. ໂອ້ຍ ໃສນັ່ງໃສບາດນີ້ເນາະ ມີຮອດບ່ອນຊິຢູ່ພີ່ນ້ອງເອີຍ. ນັ້ນເດ້ ອຶບ ແສງເຂົ້າຢູ່ບໍ່ພີ່ນ້ອງເອີຍເນາະ? ມີແສງ. ເອົາ ສະບາຍດີເດີອາດເດີ. ສະບາຍດີ. ໂດຍ ຂະໜົມກ້ອນມາໃຫ້ຄືເກົ່າ. ຈັກຊິຊື້ຫຍັງມາຝາກເພິ່ນ ເພາະໄປຮ້ານກໍບໍ່ໄດ້ໄປ ອອກມາແຕ່ເຮືອນແລ້ວກໍມານີ້ເລີຍ. ຝົນຕົກກໍບໍ່ຢຸດເນາະ. ຮະ? ຝົນຕົກກໍຍັງອອກມາຢູ່ເນາະ. ວ່າຊິບໍ່ໄດ້ອອກມາຫັ້ນແຫຼະ FC ເພິ່ນວ່າໄດ້ໄປ ບໍ່ໄດ້ໄປຢ້ຽມແມ່ອາດບໍ່ ເພິ່ນແຊັດມາຫາ ເພິ່ນວ່າຄືເຫັນລົງຄລິບມື້ນີ້ ຝົນຕົກເລີຍພີ່ນ້ອງເນາະ ມາເກືອບຊິບໍ່ມາແຫຼະທີແລກກະ. ຕົກແຮງ. ແຮງບໍ່? ແຮງເລີຍ. ປິ່ນມາທາງນີ້ດູ ມາລົມກັບ FC. ເປື້ອນ ຍາກ. ນີ້ພີ່ນ້ອງເອີຍ ບ່ອນຖົມກັນເປື້ອນເບິດ ດິນດາກຊ້ຳເນາະ. ດິນເບິດມື້ແລ້ວ ເບິ່ງຊຸມມື້ນີ້ເນາະ. ເບິດມື້ແລ້ວ. ແຮງບໍ່ ມື້ຄືນນີ້? ມື້ຄືນນີ້ບໍ່ແຮງ ມື້ເຊົ້ານີ້ມັນຕົກແຮງ. ຫາກະຕົກຫວ່າງເຊົ້ານີ້ເນາະ ຫວ່າງ 4-5 ໂມງນີ້ບໍ່? ເຈົ້າຕື່ນແລ້ວບໍ່ຕອນຝົນຕົກ? ຕື່ນແລ້ວ. ຫວ່າງ 6 ໂມງນີ້ຕິ ຕົກລິນເລີຍພີ່ນ້ອງເອີຍ. ຕົກນ້ຳຂັງໄຮ່ນາ. ນ້ຳທີ່ຫົງນຳໄຮ່ນາ. ຕົກຈົນນ້ຳອັ່ງນ້ຳຂັງ. ເພາະມັນຊິຮອດລະດູມັນແຫຼະເນາະ. ມັນຮອດແລ້ວ. ຮອດລະດູມັນເລີຍ ຕຽມລົງໄຮ່ລົງນາແລ້ວ ໃຜກະບັດນີ້ເນາະ. ເດີ ຂຶ້ນຢຽບໄດ້ບໍ່ນີ້? ໄດ້. ນ້ອງແຈ້ງແດ່. ໂອ້ຍ ໃສ່ມືດຄືກັນ. ຕຽງນີ້ກໍມາຂຶ້ນນອນ ເບິ່ງຊົງເນາະ. ບໍ່ຢູ່ນອນເດ້. ເປື້ອນໆ ພີ່ນ້ອງເອີຍ. ເລື່ອງນີ້ແຫຼະນີ້ພີ່ນ້ອງ ມັນກໍຊ່ວຍບໍ່ໄດ້ ຍາມຝົນນີ້ ຕິດຊົກຕິດ ບໍ່ໄດ້ເລີຍນີ້ ຂະໜາດຢຽບຊື່ຍັງຊິໄປບໍ່ໄດ້ເລີຍນະ ຄັນບໍ່ຖ້າມັນແດດພຸ້ນເນາະ ເຮັດວຽກກໍຄືຊິເຮັດບໍ່ໄດ້ພີ່ນ້ອງເອີຍເນາະ ເຮັດຫຍັງບໍ່ໄດ້ເລີຍແຫຼະ ຄັນຝົນຕົກແນວນີ້. ແລ້ວຈັ່ງວ່າຈັກເລັ່ງໃຫ້ມັນແລ້ວໄວ ແຕ່ກໍບໍ່ທັນເນາະ ຝົນຕົກກ່ອນພີ່ນ້ອງເອີຍ. ຄັນແລ້ວທັນຍັງວ່າໄຄ ດຽວນີ້ແຫຼະ. ຮະ? ຝົນມັນຕົກມັນກໍເຮັດບໍ່ໄດ້. ແມ່ນ ຄັນຕົກດຳມືດຳ ໜຽວ ມັນເປັນດິນຊາຍ. ແມ່ນໆ ດິນຊາຍກໍຊິສ່ວນຍາກຄືກັນຢູ່ແຫຼະພີ່ນ້ອງເອີຍ ແຕ່ກໍຊິໄຄກວ່າດິນດາກ. ດິນຊາຍຍັງວ່າມັນບໍ່ຕິດຈົກຕິດສ່ວນ ດິນນີ້ມັນຕິດຈົກຕິດສ່ວນ ເດ້ ເພິ່ນຢຽບເພິ່ນຊ້ຳ ສາດເຂົ້າໄປນີ້ ໂອ້ ສາບໍ່ໄດ້ສ່ວນ. ສາບໍ່ໄດ້ດອກ ຝົນຕົກ ສາແນວໃດ ຂະໜາດຍູ້ໃສ່ລໍ້ນີ້ຍັງຍູ້ບໍ່ໄປເລີຍນະ. ເອີ ແລ້ວວັນໄຊໄປໃສເມື່ອວານ? ໄປອັນທຳບຸນ ກໍໄປຫາທາງສາວຕ້າເພິ່ນ ຫາສາວຕ້າສາວແຕວ ຮູ້ເພິ່ນຢູ່ບໍ່? ເຄີຍໄດ້ເບິ່ງແຕ່ຄລິບເພິ່ນແຫຼະ. ຮູ້ຈັກເພິ່ນດອກ ເຫັນແຕ່ໃນຄລິບຕິ. ຫາໄປຢ້ຽມເບິ່ງເພິ່ນວ່າໄປທາງນັ້ນ ວ່າຊິເຂົ້າມາຊ່ວງແລງ ເພິ່ນວ່າຝົນຕົກ ອັນນີ້ກໍເນາະ ຕົກຕັ້ງແຕ່ 3 ໂມງມື້ວານນີ້ ຝົນກໍ ທາງນີ້ຫະ? ແມ່ນ ຕົກຢຸດຕົກເຊົາຫັ້ນແຫຼະ ຕົກແຕ່ເຊົ້າ. ຕົກມື້ຄືນນີ້ໜ້ອຍໜຶ່ງ ແລ້ວກໍມາຕົກມື້ເຊົ້ານີ້ ຕົກໜັກເລີຍມື້ເຊົ້ານີ້. ແມ່ນໆ ມື້ວານນີ້ກໍຍັງບໍ່ໄດ້ແຮງປານໃດ ຕົກແຮງແຕ່ວ່າບໍ່ດົນເນາະ ແຮງຢູ່ວານນີ້ກໍ ມັນຕົກເປັນຈຸດນະພີ່ນ້ອງເອີຍ ແຖວບ້ານພີນ ແຖວບ້ານໂຄກຫາແຮງວານນີ້ກະ ແຖວເຮືອນນ້ອງພັດໄຊກໍບໍ່ໄດ້ແຮງປານໃດແດ່ວານນີ້ກະ ຕົກຄາວດຽວ ແປັບດຽວ ມັນຕົກບໍ່ທົ່ວນະພີ່ນ້ອງເອີຍ ງ່າຍກະ ມາມື້ເຊົ້ານີ້ຄືຊິທົ່ວເບິດບໍ່ຈັກເນາະ ແຮງເບິດທີບມື້ເຊົ້ານີ້ນີ້ ແຖວເຮືອນນ້ອງພັດໄຊກໍປາໂທ້ ເຮືອນຈົນຮົ່ວພີ່ນ້ອງເອີຍ ຈັກແຮງບໍ່ແຮງ ຫຼັງຄາກໍຈົນຮົ່ວ ເປື້ອນຢູ່ເຮືອນກໍຍັງບໍ່ທັນໄດ້ມ້ຽນຊ້ຳ ຖ້າຝົນເຊົາ ຊິມ້ຽນບາດດຽວ ຈັກມັນຊິເຊົາຫຼືບໍ່. ກິນແລ້ວບໍ່ເຂົ້າມື້ນີ້? ກິນແລ້ວ. ເອີ ໄດ້ຫຍັງກິນເຂົ້າເຊົ້າ? ກິນຊີ້ນແຫ້ງ. ຍັງອັນ ຄືວ່າເຫັນເພິ່ນອອກໄປສົ່ງອັນໃຜນະ ສົ່ງລູກເພິ່ນບໍ່? ສົ່ງລູກເພິ່ນ ລູກເພິ່ນມາ. ເອີ ລູກແມ່ບົວຄຳເນາະ. ແມ່ນ ມາມື້ວານ. ເພິ່ນມາຮອດຈັກໂມງວານນີ້? ປະມານ 5 ໂມງ 5 ໂມງ 6 ໂມງ. ເພິ່ນມາຫຍັງຫັ້ນນະ ອາດມາວຽກບໍ່? ມາຢ້ຽມມາຢາມຊີ້ແຫຼະ ມາຫຼິ້ນມາຫົວຊີ້ ມາຢາມແມ່. ເອີ ມາຢ້ຽມແມ່ ຢາມແມ່. ຈັກໜ້ອຍໄດ້ລົງເຮັດໄຮ່ເຮັດນາແລ້ວບໍ່ໄດ້ມາ. ຍາກວຽກຍາກງານແລ້ວກໍຊິບໍ່ໄດ້ມາ ກໍເລີຍມາຊະ. ແຕ່ປາກຊ່ອງພຸ້ນບໍ່? ເພິ່ນມາແຕ່ປາກຊ່ອງ. ເຮົາໄປກິນນີ້ ເຫັນແຕ່ຊຸເພິ່ນນັ້ນ ລູກເພິ່ນນະຂີ່ລົດຈັກອອກໄປ ແມ່ເພິ່ນຍ່າງ ເຮົາກໍເລີຍອອກໄປສົ່ງເພິ່ນຢູ່ໜ້າທາງ. ເພິ່ນລັດລົດໂດຍສານເມືອບໍ່? ມີລົດເຂົາມາ ແລ້ວກໍຂໍມານຳເຂົາ. ລົດເປັນຄົນຮູ້ຈັກ ກໍລົດພີ່ນ້ອງ. ແຕ່ຂາເມືອກໍເຂົາກໍເມືອ ແລ້ວກໍເມືອນຳເຂົາ ໄປລັດເຂົາຢູ່ຫັ້ນ. ອໍ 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 ຄືດອກຜູ້ໃດມາຢ້ຽມວະ. ພາກັນນອນຢູ່ເທິງນີ້ແຫຼະບໍ່ມື້ຄືນນີ້? ນອນຢູ່ເທິງນີ້ແຫຼະ. ລູກຊາຍເພິ່ນບໍ່ ຕົວນ້ອຍໆ ຮະ? ແມ່ນ. ລູກຫຼານອ້າຍອາດ ເພິ່ນມີລູກຈັກຄົນແລ້ວຊະ? ຄົນດຽວຫັ້ນແຫຼະ. ຕູ້ນີ້ເກັ່ງ ຂີ່ລົດໄດ້ເສີຍທາງເມືອງ. ເຮົາມາກິນແຮວເກືອບ ຍັງເກືອບລົ້ມ. ເອີ ຝາກເຖິງພີ່ນ້ອງເນາະ ຜູ້ໃດຖ້າວ່າເບິ່ງຄລິບນີ້ ໃຜຊິເຂົ້າມາຫາທາງອ້າຍອາດນີ້ ມື້ນີ້ນີ້ ຖ້າຫາກວ່າໃຜຂີ່ລົດໃຫຍ່ ລົດບໍ່ມີໂຟວິນ ຄືວ່າລົດເຕ້ຍນີ້ ບໍ່ເຂົ້າມາກະຢ່າພີ່ນ້ອງເອີຍ. ຫົນທາງໃນບ່ອນນັ້ນຫະ ປ້າ ເຫັນກະເຕັກ ບ່ອນເພິ່ນຖົມໃໝ່ຫະ ລົດໃນຕຽງກະຍາກຢູ່ ຄັນຊິຜ່ານມາໄດ້ກໍຕ້ອງໄດ້ 4x4 ພີ່ນ້ອງເອີຍ. ຖວນີ້ກໍຍັງມື່ນນະ ແຖວທາງໜ້າບ້ານເຈົ້ານີ້ ຂີ່ມາເຫັນບໍ່ ເກືອບລົ້ມ ເຈີດຊ້າຍເຈີດຂວາຢູ່ກິນນີ້ກະ ຄັນຊິມີຄົນມາມື້ນີ້ເນາະ ຝົນຕົກແດ່ ບໍ່ມີດອກ ເພິ່ນອອກໄປໄຖນາ. ແມ່ນ ມັນມີກໍຄົນແຖວໃກ້ແຫຼະພີ່ນ້ອງ ຄືນ້ອງບັດໄຊນີ້ຢູ່ໃກ້ກໍເຂົ້າມາຫາໄດ້ພີ່ນ້ອງເອີຍ ເຂົ້າມາອັບເດດໃຫ້ພີ່ນ້ອງເບິ່ງ. ບາງຄົນກໍເປັນຫ່ວງແມ່ນຝົນຕົກ ເຮືອນລາວຢູ່ໄດ້ຢູ່ບໍ່? ບາງຄົນກໍແຊັດມາຖາມໄດ໋ ຄືບໍ່ເຫັນລົງຄລິບວ່າບໍ່ໄດ້ໄປຫາອ້າຍອາດບໍ່? ຄິດຢູ່ແລ້ວວ່ານ້ອງບັດໄຊຕ້ອງເຂົ້າມາວ່າເປັນຄົນເຊົ້າ. ເຮົາວ່າຊິມາແຕ່ເຊົ້າພຸ້ນທີແລກນະ ຕື່ນຂຶ້ນມາແລ້ວຝົນຕົກຈາກຈາກ ນອນຕໍ່ ຖ້າຝົນເຊົາຈັ່ງຊິອອກມາວ່າ ບໍ່ເຊົາຈັກເທື່ອ. ນອນຕໍ່ຄືກັນແຫຼະ. ຕື່ນມາໜ້າບໍ່ທັນໄດ້ລ້າງ ນອນຕໍ່ ລົງມາບໍ່ໄດ້ເດ້ ມັນປຽກນ້ຳ ຝົນກໍລົງແຮງ. ໂດຍ ຕື່ນຂຶ້ນມານອນຕໍ່ອີກຈົນ 9 ໂມງ ຍັງບໍ່ເຊົາ. ເອົາແລ້ວອະ ລຸກຊ່ວຍໜ້າກິນເຂົ້າ ກິນເຂົ້າກິນນ້ຳ ນັ່ງຫຼິ້ນແຖວເຮືອນບໍ່ເຊົາຈັກເທື່ອ. ພໍດີມັນຄ່ອຍລົງກໍເລີຍອອກມາເລີຍ. ຄືຊິເບິດມື້ ເຮົາເບິ່ງຊົງມື້ນີ້ເນາະ. ແມ່ນ. ຢ້ານລິນເບິດມື້ເຮົາວ່າ. ຢ້ານລາມຢູ່. ເຈົ້າວິດບຸນບັ້ງໄຟພຸ້ນບໍ່ຈັກ. ເຂົາເວົ້າວ່າ 18 9 ພຸ້ນເດ້. ເອົາ ຢ້ານວິດບຸນບັ້ງໄຟຊະ ເພາະບຸນບັ້ງໄຟເຊໂນ ບຸນບ້ານເຮົາກໍທີ 18 19 ເບິດ. 18 19 ບໍ່ໄດ້ຕາມຄົນໄດ້ຍິນ ເຫັນເຂົາກໍລົງມາ. ລົງເຮັດຫຍັງ ແຕ່ວ່າມັນຊິຮອດເຮົາບໍ່ ເທົ່ານັ້ນແຫຼະ. ຢ້ານວິດບຸນບັ້ງໄຟນະເນາະ ບາງເທື່ອກໍຕໍ່ເລີຍ. ບຸນບັ້ງໄຟບ້ານນ້ອຍເຮົານີ້ບໍ່? ແມ່ນໆ ບຸນບ້ານຈອມເພັດ ບ້ານເຮົານີ້ແຫຼະ ແຖວເຮືອນເລີຍ. ຈັກວ່າວິດບຸນບັ້ງໄຟກໍຕໍ່ເລີຍບໍ່ຈັກເນາະ ຕົກຕໍ່ຄົນຕົກກ້າແລ້ວບາດນີ້ເນາະ ຕົກກ້າຕຽມດຳໄຮ່ດຳນາແລ້ວພີ່ນ້ອງເອີຍ. ເພິ່ນຈະວ່າຈະແຫກເລີຍເດ້. ຢ່າງນີ້ກໍໄດ້ເປັນຈຳ. ຫຼາຍຄູ່ຫຼາຍຄົນກໍໄຖຫຸດໄຖຫຍັງໄວ້ແຫຼະເນາະ. ໂດຍ ແຫກໄຮ່ແຫກນາແຫຼະ. ຫາມື້ຫາວັນແຫກໄຮ່ແຫກນາແຫຼະ ລົງໄຮ່ລົງນາແຫຼະ ເປັນຜູ້ມີໄຮ່ມີນາ. ແມ່ນ ອາດບໍ່ມີ ເພິ່ນກໍບໍ່ມີໄຮ່ມີນາຄືຜູ້ຂ້ານີ້ກໍ ໄດ້ນອນເບິ່ງເນາະ ເພິ່ນເວລາເພິ່ນດຳກໍພໍໄດ້ເວົ້າໄດ້ປາກນຳເພິ່ນນີ້ແຫຼະ ແຖວໃກ້ກໍເນາະ. ນອນເບິ່ງກໍບໍ່ກ້ານອນເບິ່ງເພິ່ນດອກ ອາຍເພິ່ນ. ລີ້ຢູ່ໃນເຮືອນພຸ້ນແຫຼະ. ເຫັນເພິ່ນດຳຢູ່ ຊິລົງບໍ່ລົງ ອັນໄປຊ່ອຍເພິ່ນບໍ່ຄືເນາະ. ໂດຍ. ຍັງຄືວ່າວານນີ້ ອັນເຫັນທາງສາວບຸນເພິ່ນມາແຈ້ງຂ່າວດີອີກບໍ່? ແມ່ນ. ເພິ່ນມາແຈ້ງຂ່າວດີ ມີຜູ້ໃຫຍ່ທາງເພິ່ນຮ່ວມສົມທົບມາ 10,000 ບາດ. ໂອ້ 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 ມາເກາະເກີຍ ຄືວ່າເຮັດນັ້ນເຮັດນີ້ແຫຼະເນາະ. ກະເພິ່ນກໍວ່າຈັ່ງຊັ້ນລະ. ເຮັດຫ້ອງນ້ຳ ເຮັດຫ້ອງຄົວ. ໂດຍ. ຮ່ວມສົມທົບມາ. ເວົ້າງ່າຍໆກໍມີງົບເຂົ້າມາອີກແລ້ວພີ່ນ້ອງເອີຍ ທາງອ້າຍອາດກໍເນາະ. ຖືວ່າຂ່າວດີເຂົ້າມາພີ່ນ້ອງເອີຍ ເຂົ້າມາເລື້ອຍໆ ກໍຍັງບໍ່ພໍດອກເບິ່ງຊົງນີ້ພີ່ນ້ອງເອີຍ. ຍັງຂາດຫຼາຍຢູ່ພີ່ນ້ອງເອີຍ ບາງເທື່ອມີຜູ້ຫຼັກຜູ້ໃຫຍ່ເພິ່ນຢາກສົມທົບອີກຫັ້ນນະພີ່ນ້ອງເນາະ. ໂດຍ. ຂາດຫຼາຍຢູ່ດອກພີ່ນ້ອງເອີຍ ເລັກໆນ້ອຍໆກໍໄດ້. ຫ້ອງນ້ຳກໍບໍ່ທັນໄດ້ ຫ້ອງຄົວກໍບໍ່ທັນໄດ້. ຕາມແຜນການບ່າວຕຽງເພິ່ນເວົ້າໄວ້ກໍຂາດຫຼາຍຢູ່ ພໍ່ແມ່ພີ່ນ້ອງເອີຍ. ເພາະວ່າຫຼັກໆນີ້ຫ້ອງນ້ຳຊິເບິດໜັກເນາະ. ໂດຍ. ຫ້ອງນ້ຳນີ້ຊິໜັກກວ່າໝູ່ພີ່ນ້ອງເອີຍ ຫ້ອງນ້ຳ ແລ້ວກໍຮົ້ວອີກແມ່ນບໍ່? ເພາະວ່າເປັດໄກ່ລາວນີ້ຫຼາຍເດ້ພີ່ນ້ອງ ບັດຍາມໄຮ່ຍາມນາ ບັດເຂົ້າເພິ່ນເປັນນີ້ພໍແຮງເນາະ ຕ້ອງໄດ້ອ້ອມໄດ້ຫຍັງໄວ້ແຫຼະພີ່ນ້ອງເອີຍ ຊັ້ນແຫຼະຊິໄດ້ອັນຜິດກັນບາງເທື່ອ. ເວົ້າບໍ່ໄດ້ໃດອັນນີ້ ເພາະວ່ານ້ອງບ່າວໄຊກໍເຄີຍເຫັນຜ່ານມາຫັ້ນນະເນາະ ແຕ່ກີ້ພໍ່ແມ່ກໍລ້ຽງໄກ່ລ້ຽງເປັດ ລ້ຽງໄກ່ໃນທົ່ງນາເນາະ. ແມ່ນ ຫົວຄະແນມເຮົາອັນບໍ່ຂັງບໍ່ຫຍັງໄວ້ແຫຼະ. ເຂົາກໍບໍ່ໄດ້ໄປຫາໄກ່ເຈົ້າໄດ໋ ເພິ່ນວ່າໄດ໋ ເພິ່ນວ່າເພິ່ນຊິເວົ້າ. ເຮົາຜິດເຕັມໆໂລດໄດ໋ ຄັນເພິ່ນເວົ້າຄຳນີ້. ແມ່ນແຫຼະ ເຈົ້າຄືບໍ່ຂັງບໍ່ຫຍັງໄວ້ ແນວວ່າມີງົວກໍແຄ່ເຈົ້າບໍ່ຜູກໄວ້ກໍໄປລົງອັນໄຮ່ນາເພິ່ນອີກກໍບໍ່ແຮງອີກເນາະ. ມັນກະທຸນເພິ່ນຍິງຕາຍຕໍ່ໜ້າກໍເວົ້າຫຍັງເພິ່ນບໍ່ໄດ້ເດ້. ແມ່ນແຫຼະ ເປັດໄກ່ກໍເພິ່ນຈັບຕົ້ມຕໍ່ໜ້າກໍເວົ້າຫຍັງບໍ່ໄດ້. ເວົ້າຫຍັງບໍ່ໄດ້. ອ້າວ ຂອງເພິ່ນໄປລົງອັນໄຮ່ນາເພິ່ນເນາະ. ແມ່ນ ເວົ້າຊື່ວ່າຜູ້ໃຈຮ້າຍວ່າ ແຕ່ວ່າກໍຊິບໍ່ມີດອກພີ່ນ້ອງເອີຍ ເວົ້າພື້ນວ່າເວົ້າມ່ວນສຸດ. ແມ່ນໆ ອັນນີ້ ກັນໄວ້ ວ່າງ່າຍໆ ກັບພີ່ນ້ອງເອີຍ ເພາະວ່າເຮົາຕ້ອງໄດ້ເຮັດຢູ່ແລ້ວ ຮົ້ວນີ້ເນາະ. ໂດຍ. ຄະແນນມັນຮົ້ວໄມ້ນີ້ບໍ່ຢູ່ ຕ້ອງໄດ້ຕາໜ່າງ. ແມ່ນ. ຕ້ອງໄດ້ຕາໜ່າງອ້ອມເບິດ ຕາໜ່າງກໍຈັກຊິຢູ່ຫຼືບໍ່. ເວົ້າເລື່ອງໄກ່ ເຮັດຄາງໄກ່ນີ້ ມັນບິນອອກ. ມັນບິນ ມັນເຫັນເຂົ້າແລ້ວມັນກໍບິນອອກ. ແຕ່ເຮົາກໍ ມັນຕ້ອງຂັງໃສ່ຊຸ່ມ. ແມ່ນໆ ຂັງໃສ່ຊຸ່ມ ແລ້ວກໍ ຂັງໃສ່ຊຸ່ມອີກຮອບໜຶ່ງ. ຮົ້ວນີ້ໄດ້ເຮັດຢູ່ແລ້ວ ເລື່ອງໄດ້ເຮັດນີ້ ຕ້ອງໄດ້ຫາຊື້ຕາໜ່າງເຫຼັກມາອ້ອມເນາະ ຕາໜ່າງເຫຼັກ ຕາໜ່າງຫຍັງພຸ້ນແລ້ວ ພີ່ນ້ອງເອີຍ. ຄືເຮືອນເຂົາຫຼາຍໆຄົນທີ່ຊ່ອຍມາ ພີ່ນ້ອງເນາະ ຕົວຢ່າງເຮືອນນ້ອງຈ້ອຍ ນ້ອງຫຍັງຫັ້ນນະ ພີ່ນ້ອງເອີຍ. ຕ້ອງໄດ້ເຮັດແບບນັ້ນພຸ້ນແຫຼະ ຈັ່ງຊິຢູ່. ຕອນນີ້ຍັງຫວ່ານກ້າບໍ່ໄດ້ດອກ ເພາະວ່າເຂົາປະກາດຈັບງົວຈັບຄວາຍທີ 25. ອໍ ປະກາດແລ້ວບໍ່? ບ້ານເຮົານີ້ ເຂົາປະກາດໃຫ້ຈັບວັນທີ 25 ເລີ່ມຈັບງົວຈັບຄວາຍຂັງ. ອໍ 25 ແລ້ວໃຫ້ເລີ່ມມັນຂັງງົວຂັງຄວາຍບັດນີ້ເນາະ. ໂດຍ ໃຫ້ຜູກງົວຜູກຄວາຍໃຜມັນ. ເລີ່ມແຕ່ວັນທີ 25 ໄປ. 25 ຍັງດົນເດ້ນີ້ພີ່ນ້ອງເນາະ. ອີກ 10 ມື້ແຫຼະ ມື້ນີ້ກໍ 15 ເດ້. 10 ມື້. ຍັງຫວ່ານກ້າບໍ່ໄດ້ດອກ ໄຖຮຸດໄດ້ຢູ່. ໂດຍ ໂດຍ ໂດຍ. ທາງແມ່ປ້າເພິ່ນຊິເຂົ້າມາໄດ້ຢູ່ບໍ່ ທາງມື່ນຊ້ຳເນາະ. ຈັ່ງວ່າ ຈັກວ່າລົ້ມພະລາດເຕີພະລາດເຕີງບໍ່ຈັກ. ຈັ່ງວ່າ ລາວຈົ່ມຢູ່ໄດ໋ລາວ ໂອ້ຍ ທາງນີ້ໄດ້ ຊິຂັບເຂົ້າມາໄດ້ຢູ່ບໍ່ ລາວວ່າ. ທາງເຫັນມື້ຂະໜາດທາງບໍ່ ຝົນບໍ່ໄດ້ຕົກລາວຍັງອັນລົ້ມເນາະ. ກໍເຊີນຝົນຕົກນີ້ທາງມື່ນພີ່ນ້ອງເອີຍ ຍັງບໍ່ໃຫ້ເວົ້າ ຫານ້ອງບັດໄຊຂັບມາກໍຍັງເກືອບລົ້ມພີ່ນ້ອງເອີຍ ຄັນເຮົາບໍ່ຄ່ອຍມາອີ່ຫຼີ. ດິນນີ້ກໍຍຸບລົງຫຼາຍເນາະ. ໂອ້ ຍຸບຫຼາຍແລ້ວ ຄະແນນເຜື່ອຝົນຕົກອີກເທື່ອໜ້ານີ້ ຕຽມມາແລ້ວເຮົາວ່າ ຍັງຊິຍຸບລົງອີກຢູ່ເນາະ. ໂດຍ ບາດເຮົາຢຽບນີ້ພີ່ນ້ອງເອີຍ ນີ້ພື້ນນີ້ກໍຄືກັນ ພື້ນນີ້ກະ ແຕ່ວ່າຝົນບໍ່ຖືກຊື່ໆ ຄັນນ້ຳຖືກຫຍັງນີ້ຍຸບຄືກັນ ອັນນີ້ກະເນາະ. ໂດຍ. ຍົກຕົວຢ່າງຕົວນີ້ນີ້ພີ່ນ້ອງ ຄັນ ຂໍໂທດ ຄັນເຮົາຕີນຢຽບລົງນີ້ຍຸບບໍ່ໄດ້ນີ້ ລົດໄປສັ່ງເຂົ້າມານີ້ບໍ່ໄດ້ບັດນີ້ເນາະ. ໂດຍ. ລົດໃຜເຂົ້າມາກໍເສັດນະ ລົດເບົາຕຽງເຂົ້າມາກໍເສັດແນວນີ້ຫາ ບໍ່ແມ່ນວ່າມັນຕື້ນໆໄດ້ໄຮ່ນານີ້ເນາະ. ຂີ້ຕົມນີ້ນະ ເຮົາຖົມນີ້ ເປັນສອກເປັນວາພຸ້ນໄດ໋ພີ່ນ້ອງເອີຍ. ລົດໃຜເຂົ້າມາກໍເສັດ ຄັນຍາມຝົນຕົກແບບນີ້ນີ້ ນອກຈາກວ່າລົດຈັກແລ້ວຊຸກເອົາໄປໄດ້ຢູ່ ຄັນລົດຈັກ ແຕ່ກໍຍາກ. ພີ່ນ້ອງເນາະ ມື້ນີ້ກໍຄືຊິເຮັດຫຍັງບໍ່ໄດ້ເລີຍແຫຼະພີ່ນ້ອງເອີຍ. ໂດຍ. ສ່ວນດິນສ່ວນຫຍັງຊ່ອຍກໍຄືຊິບໍ່ມີໃຜຊວນດອກເນາະ. ບໍ່ຊວນແລ້ວ ແຕ່ຜູ້ຂ້າກໍຍັງບໍ່ຊວນ. ຈົກຈິດຊວນບໍ່ແມ່ນຫຍັງດອກ. ແມ່ນ ມີແຕ່ວ່າຟັງເບິ່ງ ມັນແດດພຸ້ນເນາະ ຄັນວ່າມັນແດດມັນແຫ້ງ ມັນຊວນໄດ້ກໍຈັ່ງຊິມາຊ່ອຍອີກພີ່ນ້ອງເອີຍ. ກໍຊິເລັ່ງມືຊ່ອຍທາງອ້າຍເພິ່ນໃຫ້ມັນແລ້ວໄວທີ່ສຸດຫັ້ນແຫຼະພີ່ນ້ອງເນາະ. ກໍຢາກໃຫ້ມັນແລ້ວໄວໆຢູ່ ໃຫ້ມັນສະຫວາດສະເຫວີຍ ຄືນັ້ນແຮງຝົນຕົກໜັກມາອີກນີ້ ຊ່ວຍບໍ່ໄດ້ເລີຍ ນັບມື້ແຮງຊິໜຽວ ແລ້ວກໍແໜ້ນອີກເນາະ ດິນກະ. ໂດຍ. ເອົາຊະພີ່ນ້ອງເອີຍ ຄືຊິປະມານນີ້ແຫຼະເນາະ. ຝົນກໍຄືຊິບໍ່ຢຸດມື້ນີ້ພີ່ນ້ອງ. ເບິ່ງບາດນີ້ ພາມາເລາະເບິ່ງແຖວກ້ອງຕະຫຼາງລາວກ່ອນ. ໂອ້ຍ ຂະໜາດຍັງບໍ່ທັນເຖົ້າກໍຍັງລຸກໂອຍ ນັ່ງໂອຍແລ້ວເຮົາກໍເຊີນຊິເຖົ້າ. ໂອ້ ໂອ້ຍ ນັ່ງກໍໂອຍແລ້ວບໍ່? ແມ່ນ ລຸກກໍໂອຍ ນັ່ງກໍໂອຍ. ຫາກໍ 18 19 ສ່ຳນີ້ກໍຍັງອັນນັ້ນແຫຼະພີ່ນ້ອງເອີຍ. ເບິ່ງ ເບິ່ງເດີ ອຶບ ເຫັນບໍ່ນີ້ ມັນຍຸບລົງຫຼາຍເຕີບເດ້ພີ່ນ້ອງເອີຍ. ບໍ່ໄດ້ຮົ່ວຕິ ອາດເຮືອນນະ? ບໍ່ມີບ່ອນຮົ່ວເນາະ. ຖືວ່າສ້າງຮ້ອຍສ້າງພີ່ນ້ອງເອີຍ 180. ໂອ້ ໃຄແຕ່ເຮົາຖົມກັບນ້ຳມັນກໍຊິບໍ່ອັ່ງປານໃດພີ່ນ້ອງເນາະ. ມັນກໍຊິມີບາງຈຸດ ເຫັນບໍ່? ບ່ອນເຮົາຍັງບໍ່ທັນຖົມ ມັນກໍຊິອ່າງຢູ່ ເຫັນບໍ່ພີ່ນ້ອງ? ແຖວຫ້ອງຄອກຫ້ອງຄົວລາວກໍຈັກວ່າອ່າງບໍ່ຈັກ. ແຮມຕິດຕົກຕິດຕໍ່ກັນຫຼາຍມື້ນີ້ ແຮງບໍ່ຢາກເວົ້າເລີຍ. ເອົາ ໂອເຄຊະພີ່ນ້ອງເນາະ ຄລິບນີ້ກໍຖືວ່າມາອັບເດດໃຫ້ພີ່ນ້ອງເບິ່ງເນາະ ເຂົ້າມາຢ້ຽມຢາມທາງອ້າຍອາດເພິ່ນຊື່ໆ ພີ່ນ້ອງເນາະ. ສຳລັບຄລິບນີ້ກໍຜິດພາດປະການໃດກໍຕ້ອງຂໍໂທດຂໍອະໄພນຳຫຼາຍໆເດີພີ່ນ້ອງເນາະ. ຝາກພໍ່ແມ່ພີ່ນ້ອງເປັນກຳລັງໃຈ ກົດໄລກົດແຊໃຫ້ແດ່ພີ່ນ້ອງ ໜຶ່ງໄລໜຶ່ງແຊເນາະ ເພື່ອເປັນກຳລັງໃຈໃຫ້ນ້ອງພັດໄຊພີ່ນ້ອງ. ຄັນວ່າພົ້ນເຊົ້າມື້ແລງພຸ້ນແຫຼະພີ່ນ້ອງ ຊິມາຫາທາງອາດເພິ່ນອີກເນາະ ເຂົ້າມາຢ້ຽມ ຄັນວ່າບໍ່ຄາວຽກຄາຫຍັງພີ່ນ້ອງເອີຍ. ສຳລັບຄລິບນີ້ກໍຜິດພາດປະການໃດກໍຕ້ອງຂໍໂທດຂໍອະໄພນຳຫຼາຍໆພີ່ນ້ອງເນາະ. ຂອບບຸນຂອບຄຸນ FC ທຸກຄົນທີ່ເຂົ້າມາຮັບຊົມຄລິບນ້ອງພັດໄຊແຕ່ຕົ້ນຈົນຈົບເດີພີ່ນ້ອງເດີ. ສຸດທ້າຍນີ້ກໍຂໍກ່າວຄຳວ່າສະບາຍດີ ສະບາຍດີ.